ມື້ນີ້ກໍພາກັນມາເດີນປ່າອີກແລ້ວ. ໄຄແນ່ແຕ່ວ່າມີແດດ ແລະ ອຸນຫະພູມມື້ນີ້ກໍ 5 ອົງສາ ແລະ ໄທບ້ານອັງກິດເຂົາເຈົ້າວ່າ ໂອ້ ອຸນຫະພູມພໍດີເປັນຕາຢູ່ວ່າຊັ້ນເດ. ປ້າ ເປັນຕາຢູ່ບໍ? ອາກາດ 5 ອົງສານີ້ຫາ ສ່ຳກັບວ່າຕູ້ເຢັນບ້ານຂ້ອຍລະໄດ໋. ເປັນຕາຢູ່ບ່ອນໃດວະ? ຂ້ອຍລະຫົດໄປເບິດລະທຸກອັນໃນຮ່າງກາຍນີ້. ໄຄວ່າແຕ່ມີແດດເນາະ ແຕ່ວ່າແດດບ້ານເພິ່ນນີ້ກະປະມານ 2 ຊົ່ວໂມງ 3 ຊົ່ວໂມງສູງສຸດ ແລ້ວກະຫາຍວັບໃນມື້ໜຶ່ງນະ. ຄົນບ້ານເຂົາເຈົ້າຫາມັກຍ່າງ ເພາະວ່າເຂົາເຈົ້າມັກຍ່າງອອກກຳລັງກາຍ ເພາະມັນໜາວເນາະ ເຂົາເຈົ້າກໍຢາກໃຫ້ແບບມີການເຄື່ອນໄຫວຮ່າງກາຍ. ເບິ່ງຕົ້ນໄມ້ໃບຫຍ້າເພິ່ນຍາມໜາວ ມັນກະສີແບບນີ້ແຫຼະ ຄືທີ່ເຮົາເຫັນນີ້ ບໍ່ມີໃບ ມີແຕ່ກິ່ງແຕ່ກ້ານນີ້ແຫຼະ. ແລ້ວກໍເປັນອີ່ຫຍັງທີ່ເສົ້າໆ ໂດຍສະເພາະຢູ່ໃນມື້ທີ່ຝົນຕົກຫັ້ນນະ ກັບລົມຫັ້ນນະ ຮັດຈົນບໍ່ຢາກອອກໄປໃສພຸ້ນແຫຼະຊຸມເຈົ້າເອີຍ ເພາະວ່າຂີ້ຄ້ານນຸ່ງເຄື່ອງ ມັນນຸ່ງຫຼາຍຊັ້ນໂພດ.